ອົງຄະນະພັກທະນາຄານແຫ່ງ ສປປ ລາວ ເປັນອົງຄະນະພັກເອກະລາດ, ສ້າງຕັ້ງຂຶ້ນໃນປີ 2006, ມີຄວາມຮັບຜິດຊອບໂດຍກົງຕໍ່ຄະນະເລຂາທິການສູນກາງພັກ ໃນວຽກງານການເງິນເງິນຕາແຫ່ງຊາດ. ເຊິ່ງໃນວັນທີ 16 ກັນຍາ ປີ 2020 ກອງປະຊຸມໃຫຍ່ຜູ້ແທນຄັ້ງທີ 4 ຂອງອົງຄະນະພັກທະນາຄານແຫ່ງ ສປປ ລາວ ໄດ້ໄຂຂຶ້ນ ແລະ ໄດ້ວາງທິດທາງໃນການສືບຕໍ່ຈັດຕັ້ງປະຕິບັດ 5 ປີຕໍ່ໜ້າ, ກໍຄືປີ 2020 ຈົນເຖິງປີ 2025. ເຫັນວ່າໄລຍະ 5 ປີຜ່ານມາ, ຄະນະບໍລິຫານງານພັກທະນາຄານແຫ່ງ ສປປ ລາວ ໄດ້ປະເຊີນກັບສິ່ງທ້າທາຍຫຼາຍດ້ານ ຈາກສະພາບເສດຖະກິດການເງິນສາກົນທີ່ມີການຜັນແປຢ່າງສັບສົນ, ອັດຕາເງິນເຟີ້ ແລະ ລະດັບໜີ້ສິນຂອງໂລກຍັງສູງ, ບວກກັບຜົນກະທົບຈາກຂໍ້ຂັດແຍ່ງທາງດ້ານພູມິສາດການເມືອງ. ສະເພາະສາທາລະນະລັດປະຊາທິປະໄຕປະຊາຊົນລາວ ກໍໄດ້ຮັບຜົນກະທົບຈາກບັນຫາເສດຖະກິດໂລກ ແລະ ການແຜ່ລະບາດຂອງພະຍາດໂຄວິດ-19, ໂຄງສ້າງເສດຖະກິດມະຫາພາກຍັງຂາດຄວາມສົມດຸນ, ການຂາດດຸນງົບປະມານ, ການຂາດແຄນເງິນຕາຕ່າງປະເທດ, ພັນທະຊຳລະໜີ້ສິນກັບຕ່າງປະເທດຍັງສູງ, ຄັງສຳຮອງເງິນຕາຕ່າງປະເທດຕ່ຳ ແລະ ບັນຫາການຜະລິດບໍ່ແຂງແຮງ, ຊຶ່ງບັນຫາເຫຼົ່ານັ້ນໄດ້ສົ່ງຜົນກະທົບໂດຍກົງຕໍ່ການນຳພາຈັດຕັ້ງປະຕິບັດບັນດາຄາດໝາຍຕ່າງໆ ທີ່ຕິດພັນກັບໜ້າທີ່ການເມືອງຂອງຂະແໜງທະນາຄານຂອງພວກເຮົາ. ແຕ່ພາຍໃຕ້ການນຳພາຊີ້ນຳຂອງຄະນະບໍລິຫານງານພັກທະນາຄານແຫ່ງ ສປປ ລາວ ໄດ້ຕັ້ງໜ້າຜັນຂະຫຍາຍມະຕິຂອງກົມການເມືອງສູນກາງພັກ ສະບັບເລກທີ 04 ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ຂອງຂະແໜງທະນາຄານ ສາມາດສູ້ຊົນຜ່ານຜ່າ ແລະ ບັນລຸຄາດໝາຍຕ່າງໆໄດ້ຢ່າງເປັນຮູບປະທຳ. ວຽກງານການເມືອງແນວຄິດ ຄະນະບໍລິຫານງານພັກທະນາຄານແຫ່ງ ສປປ ລາວ ກໍຄືຮາກຖານພັກທຸກຂັ້ນ ໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ສະມາຊິກພັກພະນັກງານຢ່າງເປັນປົກກະຕິ ແລະ ຕໍ່ເນື່ອງ ດ້ວຍຫຼາຍຮູບການ, ໂດຍສະເພາະແມ່ນການຈັດຕັ້ງເຊື່ອມຊຶມມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ກົດລະບຽບຂອງພັກສະໄໝທີ 11, ແນວທາງນະໂຍບາຍ, ມະຕິຄຳສັ່ງຂອງພັກ, ມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກທະນາຄານແຫ່ງ ສປປ ລາວ ສະໄໝທີ 4 ແລະ ແຜນຍຸດທະສາດການພັດທະນາການເງິນເງິນຕາຂອງທະນາຄານແຫ່ງ ສປປ ລາວ, ຈັດຕັ້ງໂຄສະນາປາຖະກະຖາວັນສຳຄັນຂອງຊາດ, ຂອງພັກ ແລະ ຂອງສາກົນໃນຮູບແບບຕ່າງໆ ແລະ ຫຼາກຫຼາຍເປົ້າໝາຍຈຸດສຸມສະເພາະ, ຊຶ່ງມີຜູ້ເຂົ້າຮ່ວມຫຼາຍກວ່າ 8,000 ເທື່ອຄົນ. ການສຶກສາອົບຮົມການເມືອງແນວຄິດ ຍັງໄດ້ດຳເນີນຕິດພັນກັບການດຳເນີນຊີວິດການເມືອງປະຈຳເດືອນ ແລະ ການສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃນແຕ່ລະໄລຍະ, ເຮັດໃຫ້ສະພາບແນວຄິດຂອງສະມາຊິກພັກພະນັກງານ ສືບຕໍ່ມີຄວາມອຸ່ນອຽງທຸ່ນທ່ຽງ ແລະ ມີຄວາມສາມັກຄີຢ່າງໜັກແໜ້ນ, ມີທັດສະນະທີ່ຖືກຕ້ອງ, ມີຄວາມເຊື່ອໝັ້ນ ແລະ ເປັນເອກະພາບສູງຕໍ່ແນວທາງນະໂຍບາຍຂອງພັກ ແລະ ຍຶດໝັ້ນແນວທາງສັງຄົມນິຍົມ, ຕື່ນຕົວປະຕິບັດຕາມລະບຽບການ ແລະ ແນວທາງນະໂຍບາຍຂອງພັກລັດ ດ້ວຍຄວາມຮັບຜິດຊອບສູງ. ສະມາຊິກພັກພະນັກງານໂດຍລວມມີຄວາມສູ້ຊົນຢ່າງຕັ້ງໜ້າ ເພື່ອຜ່ານຜ່າອຸປະສັກຄວາມຫຍຸ້ງຍາກທາງດ້ານເສດຖະກິດການເງິນເປັນຢ່າງດີ. ວຽກງານກໍ່ສ້າງພັກໄດ້ສຸມໃສ່ປັບປຸງກົງຈັກການຈັດຕັ້ງພັກຢ່າງຕໍ່ເນື່ອງ ເພື່ອໃຫ້ແທດເໝາະກັບສະພາບຄວາມຮຽກຮ້ອງຕ້ອງການຂອງວຽກງານ ແລະ ການປັບປຸງກົງຈັກລັດ ກໍຄືການເຕີບໃຫຍ່ຂະຫຍາຍຕົວຂອງຈຳນວນສະມາຊິກພັກ ແລະ ການຂະຫຍາຍຕົວຂອງກົງຈັກຂົງເຂດທະນາຄານ, ໂດຍໄດ້ປັບປຸງການຈັດຕັ້ງພັກ 47 ຮາກຖານ, ສ້າງຕັ້ງໃໝ່ສາມຮາກຖານພັກ, ມີການຍຸບເລີກໜຶ່ງຮາກຖານ ໃຫ້ສອດຄ່ອງກັບກົງຈັກລັດ, ມີການສ້າງຕັ້ງຈຸພັກໃໝ່ຢູ່ບັນດາຮາກຖານທີ່ມີເງື່ອນໄຂ ເພື່ອຄວາມຄ່ອງຕົວໃນການຊີ້ນຳນຳພາໃຫ້ມີປະສິດທິພາບສູງ, ໄດ້ສົມທົບອົງການປົກຄອງທ້ອງຖິ່ນທີ່ກ່ຽວຂ້ອງ ເພື່ອສ້າງຕັ້ງຄະນະພັກຮາກຖານທະນາຄານຢູ່ຂັ້ນແຂວງ ຈຳນວນ 11 ຮາກຖານ, ໄດ້ຕີລາຄາຄຸນນະພາບຂອງການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ, ຊຶ່ງມີໜ່ວຍພັກທີ່ຖືກຮັບຮອງເປັນໜ່ວຍພັກປະເພດດັ່ງກ່າວ ແຕ່ລະປີຫຼາຍກວ່າ 50 ສ່ວນຮ້ອຍຂອງໜ່ວຍພັກທີ່ໄດ້ຮັບການຕີລາຄາ. ການຂະຫຍາຍພັກໄດ້ເຮັດຢ່າງມີຈຸດສຸມ ໂດຍເນັ້ນໃສ່ຄຸນນະພາບເປັນຕົ້ນຕໍ, ໂດຍການເລືອກເຟ້ນມະຫາຊົນດີເດັ່ນເຂົ້າຮຽນສະໜັບສະໜູນ 332 ສະຫາຍ, ຮຽນກົດລະບຽບພັກ 339 ສະຫາຍ, ໄດ້ຮັບສະມາຊິກພັກສຳຮອງໃໝ່ 395 ສະຫາຍ, ຊຶ່ງປະຕິບັດໄດ້ຈຳນວນເຖິງ 98 ສ່ວນຮ້ອຍຂອງແຜນການ ແລະ ເລື່ອນເປັນສະມາຊິກພັກສົມບູນ 331 ສະຫາຍ. ປັດຈຸບັນຢູ່ອົງຄະນະພັກທະນາຄານແຫ່ງ ສປປ ລາວ ມີຮາກຖານພັກທັງໝົດ 61 ຮາກຖານ. ໃນນີ້ມີ 23 ໜ່ວຍພັກຮາກຖານ ແລະ ຫ້າຄະນະພັກຮາກຖານ ທີ່ມີ 33 ໜ່ວຍພັກຂຶ້ນກັບ, ມີສະມາຊິກພັກທັງໝົດ 1,046 ສະຫາຍ, ເປັນຍິງ 492 ສະຫາຍ, ເພີ່ມຂຶ້ນ 13 ສ່ວນຮ້ອຍ ທຽບໃສ່ທ້າຍປີ 2020. ສະມາຊິກພັກກວມເອົາ 21 ສ່ວນຮ້ອຍຂອງພະນັກງານ ທີ່ມີຮາກຖານພັກຂຶ້ນກັບອົງຄະນະພັກ ທຫລ. ວຽກງານພະນັກງານ ໄດ້ເອົາໃຈໃສ່ສ້າງ ແລະ ຈັດຕັ້ງປະຕິບັດແຜນກຳນົດພະນັກງານນຳພາຄຸ້ມຄອງຢ່າງເປັນລະບົບ, ໂດຍໄດ້ຊັບຊ້ອນຈັດວາງພະນັກງານໃຫ້ສອດຄ່ອງກັບຄວາມຮູ້ຄວາມສາມາດ ແລະ ແຜນກຳນົດພະນັກງານນຳພາຄຸ້ມຄອງຕາມທິດຫັນເປັນໜຸ່ມ, ມີການປັບປຸງການກຳນົດຕຳແໜ່ງງານ, ຄົ້ນຄວ້າເລືອກເຟ້ນເອົາພະນັກງານໜຸ່ມນ້ອຍທີ່ມີຄວາມຮູ້ຄວາມສາມາດ, ມີມາດຕະຖານເງື່ອນໄຂ ເພື່ອລົງກໍ່ສ້າງຢູ່ຮາກຖານທ້ອງຖິ່ນ ແລະ ປະກອບໃນຕຳແໜ່ງບໍລິຫານຂັ້ນຕ່າງໆ ຕາມຄວາມຕ້ອງການຂອງວຽກງານ ແລະ ຮັບປະກັນລັກສະນະສືບທອດປ່ຽນແທນໄດ້ໂດຍພື້ນຖານ ເຊັ່ນ ຄົ້ນຄວ້າສ້າງແຜນກຳນົດພະນັກງານນຳພາຄຸ້ມຄອງຂັ້ນຄະນະບໍລິຫານງານພັກທະນາຄານແຫ່ງ ສປປ ລາວ ຂັ້ນຄຸ້ມຄອງຈຳນວນ 315 ຕຳແໜ່ງ ແລະ ຂັ້ນສູນກາງຄຸ້ມຄອງ 29 ຕຳແໜ່ງ, ຄົ້ນຄວ້າປັບປຸງການຈັດຕັ້ງຕຳແໜ່ງງານຕ່າງໆ ຄື ແຕ່ງຕັ້ງຂັ້ນຜູ້ວ່າການສາມເທື່ອຄົນ, ຮອງຜູ້ວ່າການຫ້າເທື່ອຄົນ, ຄະນະກົມທຽບເທົ່າ 120 ເທື່ອຄົນ, ຄະນະ ຂະແໜກ 530 ເທື່ອຄົນ ແລະ ແຕ່ງຕັ້ງຄະນະອຳນວຍການຂອງບໍລິສັດທີ່ຂຶ້ນກັບທະນາຄານແຫ່ງ ສປປ ລາວ 13 ຄົນ, ອະນຸມັດໃຫ້ພະນັກງານທະນາຄານແຫ່ງ ສປປ ລາວ ພັກວຽກຮັບອຸດໜູນບຳນານຈຳນວນ 48 ຄົນ, ອອກສ້າງເສດຖະກິດຄອບຄົວ 78 ຄົນ, ບັນຈຸລັດຖະກອນໃໝ່ 191 ຄົນ, ຍົກຍ້າຍໄປພາກສ່ວນອື່ນ 30 ຄົນ, ສົ່ງພະນັກງານເພື່ອລົງກໍ່ສ້າງຮາກຖານຢູ່ທ້ອງຖິ່ນຈຳນວນ 29 ຄົນ ແລະ ດຳເນີນການປະເມີນຜົນການປະຕິບັດວຽກງານຂອງພະນັກງານທະນາຄານແຫ່ງ ສປປ ລາວ ປະຈຳປີເປັນປົກກະຕິ. ປັດຈຸບັນພະນັກງານທະນາຄານແຫ່ງ ສປປ ລາວ ມີ 1,404 ຄົນ, ຍິງ 776 ຄົນ, ໃນນີ້ຈົບ ປ.ເອກ 17 ຄົນ, ປ.ໂທ 589 ຄົນ, ອະນຸ ປ.ໂທ 3 ຄົນ, ປ.ຕີ 639 ຄົນ, ຊັ້ນສູງ 60 ຄົນ, ຊັ້ນກາງ 13 ຄົນ, ຊັ້ນຕົ້ນ 13 ຄົນ ແລະ ບໍ່ມີຊັ້ນ 57 ຄົນ. ກົງຈັກການຈັດຕັ້ງລັດໄດ້ຮັບການປັບປຸງຢ່າງຕໍ່ເນື່ອງຕາມທິດກະທັດຮັດ, ໂປ່ງໃສ, ໜັກແໜ້ນ, ມີປະສິດທິຜົນສູງ ແລະ ຮັບໃຊ້ປະຊາຊົນຢ່າງແທ້ຈິງ ແລະ ສອດຄ່ອງກັບນິຕິກຳກ່ຽວຂ້ອງ ເພື່ອແກ້ໄຂບັນຫາກົງຈັກໃຫຍ່ໂຕ, ຫຼີກລ່ຽງການກຳນົດພາລະບົດບາດຊ້ຳຊ້ອນ, ກ້າວກ່າຍເຊິ່ງກັນແລະກັນ, ຄຽງຄູ່ກັບການປັບປຸງຄຸນນະພາບຂອງພະນັກງານໃຫ້ສູງຂຶ້ນ, ໂດຍໄດ້ກຳນົດສິດໃນການຄຸ້ມຄອງຢ່າງຈະແຈ້ງຍິ່ງຂຶ້ນ ລະຫວ່າງສູນກາງ ແລະ ທ້ອງຖິ່ນ, ໄດ້ມອບສິດໃນການຄຸ້ມຄອງມະຫາພາກຕາມພາລະບົດບາດໃຫ້ທ້ອງຖິ່ນຫຼາຍຂຶ້ນ, ເຮັດໃຫ້ການປະຕິບັດວຽກງານທັນສະພາບການ ແລະ ເງື່ອນໄຂໃໝ່. ສຳເລັດປັບປຸງພາລະບົດບາດ 19 ກົມກອງ, ສຳເລັດປະກາດສ້າງຕັ້ງກົມຄຸ້ມຄອງເງິນຕາຕ່າງປະເທດ, ບໍລິສັດລັດບໍລິຫານໜີ້ ແລະ ຊັບສິນ ຈຳກັດຜູ້ດຽວ ແລະ ສອງຫ້ອງການຕົວແທນທະນາຄານແຫ່ງ ສປປ ລາວ ປະຈຳເຂດເສດຖະກິດພິເສດສາມຫຼ່ຽມຄຳ ແລະ ບໍ່ເຕັນແດນງາມ ຂຶ້ນກັບສາຂາທະນາຄານແຫ່ງ ສປປ ລາວ ພາກເໜືອແຂວງອຸດົມໄຊ ແລະ ຍົກເລີກກົມນິຕິກຳໃຫ້ສອດຄ່ອງກັບນິຕິກຳຂອງຂັ້ນເທິງທີ່ໄດ້ວາງອອກ. ມີການສ້າງຕັ້ງ ແລະ ປັບປຸງຄະນະກຳມະການຕ່າງໆຂອງສະພາບໍລິຫານທະນາຄານແຫ່ງ ສປປ ລາວ ຕາມທີ່ໄດ້ກຳນົດໄວ້ໃນກົດໝາຍວ່າດ້ວຍທະນາຄານແຫ່ງ ສປປ ລາວ ຕາມເງື່ອນໄຂຕົວຈິງໃນແຕ່ລະໄລຍະ ເຊັ່ນ ຄະນະກຳມະການນະໂຍບາຍເງິນຕາ, ຄະນະກຳມະການກວດກາ ແລະ ຄະນະກຳມະການສະຖຽນລະພາບທາງການເງິນ. ນອກຈາກນີ້, ບັນດາທະນາຄານທຸລະກິດກໍໄດ້ມີການປັບປຸງກົງຈັກການຈັດຕັ້ງຂອງຕົນ ເພື່ອໃຫ້ສອດຄ່ອງກັບການດຳເນີນທຸລະກິດໃນແຕ່ລະໄລຍະ. ຜ່ານການຈັດຕັ້ງປະຕິບັດຄືດັ່ງກ່າວ, ເຮັດໃຫ້ຈຳນວນກົງຈັກຢູ່ທະນາຄານແຫ່ງ ສປປ ລາວ ຂັ້ນກົມຫຼຸດລົງຈາກ 23 ກົມມາເປັນ 22 ກົມ, ກົງຈັກຂັ້ນພະແນກຫຼຸດລົງ 120 ພະແນກມາເປັນ 114 ພະແນກ, 51 ຂະແໜງມາເປັນຫົກຂະແໜງ. ປັດຈຸບັນ, ທະນາຄານແຫ່ງ ສປປ ລາວ ມີກົງຈັກຂັ້ນກົມ ແລະ ທຽບເທົ່າ 22 ກົມກອງ, ໃນນັ້ນຢູ່ຂັ້ນສູນກາງ 17 ກົມກອງ ແລະ ທ້ອງຖິ່ນຫ້າສາຂາ. ແບບແຜນການນຳພາ. ຄະນະພັກແຕ່ລະຂັ້ນໄດ້ເອົາໃຈໃສ່ປັບປຸງແບບແຜນການນຳພາໃຫ້ສອດຄ່ອງກັບສະພາບການເຄື່ອນໄຫວຕົວຈິງໃນແຕ່ລະໄລຍະ, ມີການແບ່ງງານ, ແບ່ງຄວາມຮັບຜິດຊອບແຕ່ລະຂັ້ນຢ່າງຈະແຈ້ງ. ຄຽງຄູ່ກັນນັ້ນ, ຍັງໄດ້ປະຕິບັດລະບອບປະຊຸມສ່ອງແສງລາຍງານປະຈຳເດືອນຢ່າງເປັນປົກກະຕິ, ດຳເນີນກອງປະຊຸມເປີດກວ້າງຄົບຄະນະບໍລິຫານງານພັກສະໄໝທີ 4 ຈຳນວນ 13 ຄັ້ງ ແລະ ກອງປະຊຸມຄະນະປະຈຳພັກທະນາຄານແຫ່ງ ສປປ ລາວ ຢ່າງເປັນປົກກະຕິ ເພື່ອພິຈາລະນາຕົກລົງ ແລະ ແກ້ໄຂວຽກງານຍຸດທະສາດຕ່າງໆ, ການດຳເນີນຊີວິດການເມືອງ ເພື່ອປັບປຸງປົວແປງພັກໄດ້ປະຕິບັດຢ່າງແຂງແຮງ. ອັນພົ້ນເດັ່ນແມ່ນໄດ້ເປີດບັ້ນດຳເນີນຊີວິດການເມືອງກາງສະໄໝ, ໄດ້ດຳເນີນຊີວິດການເມືອງພາຍໃນຄະນະບໍລິຫານງານພັກທະນາຄານແຫ່ງ ສປປ ລາວ ເປັນແຕ່ລະໄລຍະ ເມື່ອເຫັນວ່າມີຄວາມຈຳເປັນ ແລະ ໃນເວລາມີການປັບປຸງການນຳຂັ້ນສູງຂອງຕົນ ເພື່ອສຳຫຼວດກວດກາ, ຕີລາຄາ, ວິເຄາະ, ໄຈ້ແຍກຢ່າງເລິກເຊິ່ງ, ກົງໄປກົງມາຕໍ່ກັບບັນຫາຈຸດອ່ອນ ແລະ ຂໍ້ຄົງຄ້າງ ທີ່ມີຜົນກະທົບຕໍ່ບົດບາດການນຳພາຂອງພັກ, ຖືເອົາມາດຕະການດັ່ງກ່າວ ເປັນການປົວແປງພາຍໃນພັກ ເພື່ອສືບຕໍ່ຍູ້ແຮງການກໍ່ສ້າງພັກ, ປັບປຸງພັກໃຫ້ມີຄວາມປອດໃສ, ເຂັ້ມແຂງ, ໜັກແໜ້ນຍິ່ງຂຶ້ນ. ການນຳພາຈັດຕັ້ງປະຕິບັດວຽກງານວິຊາສະເພາະ, ວຽກງານກວດກາ ແລະ ຕ້ານການສໍ້ລາດບັງຫຼວງ ໄດ້ສຸມໃສ່ປັບປຸງບູລະນະວຽກງານກວດກາ, ຕ້ານ ແລະ ສະກັດກັ້ນການສໍ້ລາດບັງຫຼວງໃຫ້ມີຄຸນນະພາບສູງຂຶ້ນ, ໄດ້ຖືເອົາວຽກງານກວດກາເປັນປາຍແຫຼມນຳໜ້າ ເພື່ອປັບປຸງປະສິດທິພາບຂອງວຽກງານຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້ແຕ່ຫົວທີ, ໂດຍໄດ້ເອົາໃຈໃສ່ຕິດຕາມກວດກາການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງສູນກາງພັກ, ກົດລະບຽບພັກ, ມະຕິກອງປະຊຸມໃຫຍ່ຄັ້ງທີ 4 ຂອງຕົນ ແລະ ກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ດ້ວຍການຜັນຂະຫຍາຍເປັນແຜນກວດກາໃນແຕ່ລະໄລຍະ ເພື່ອຕິດຕາມການປະຕິບັດໜ້າທີ່ ແລະ ຄວາມເປັນແບບຢ່າງຂອງສະມາຊິກພັກ, ພະນັກງານ ໃນການແກ້ໄຂບັນດາປາກົດການຫຍໍ້ທໍ້ຢ່າງທັນການ, ຄຽງຄູ່ກັບການສ້າງ ແລະ ປັບປຸງນິຕິກຳກ່ຽວກັບວຽກງານກວດກາພັກ, ກວດກາລັດ ເພື່ອເປັນບ່ອນອີງດຳເນີນການກວດກາຢ່າງໜັກແໜ້ນ. ຜ່ານການຈັດຕັ້ງປະຕິບັດ ໄດ້ກວດພົບເຫັນປາກົດການຫຍໍ້ທໍ້ໃນຮູບແບບຕ່າງໆ ທີ່ຕິດພັນກັບການສວຍໃຊ້ໜ້າທີ່, ຄວາມຮັບຜິດຊອບຂອງພະນັກງານທະນາຄານລັດ ທັງໝົດ 185 ກໍລະນີ, ແກ້ໄຂສຳເລັດ 109 ກໍລະນີ ແລະ ສືບຕໍ່ແກ້ໄຂ 76 ກໍລະນີ ແລະ ມີມູນຄ່າຄວາມເສຍຫາຍທັງໝົດຈຳນວນ 81 ກວ່າຕື້ກີບ, ເກັບຄືນໄດ້ 23 ຕື້ກີບ, ຍັງຄ້າງ 58 ກວ່າຕື້ກີບ. ໄດ້ເຂັ້ມງວດປະຕິບັດວິໄນຕໍ່ພະນັກງານສະມາຊິກພັກທີ່ລະເມີດລະບຽບການກ່ຽວຂ້ອງ ຄື ພະນັກງານ 639 ຄົນ, ຢູ່ສູນກາງ 108 ຄົນ, ຢູ່ທ້ອງຖິ່ນ 531 ຄົນ, ໃນນີ້ເປັນສະມາຊິກພັກ 69 ສະຫາຍ, ຢູ່ອົງຄະນະພັກທະນາຄານແຫ່ງ ສປປ ລາວ 33 ສະຫາຍ, ອົງຄະນະພັກທ້ອງຖິ່ນ 36 ສະຫາຍ ໄດ້ເອົາໃຈໃສ່ຊຸກຍູ້ຕິດຕາມການແກ້ໄຂຜົນການກວດກາ, ກວດສອບ ແລະ ຕາມມະຕິຂອງສະພາແຫ່ງຊາດ ຈຳນວນ 272 ຂໍ້, ສາມາດແກ້ໄຂຂາດຕົວໄດ້ 170 ຂໍ້, ສາມາດແກ້ໄຂແຕ່ຍັງບໍ່ທັນຂາດຕົວ 98 ຂໍ້ ແລະ ຍັງບໍ່ທັນໄດ້ຮັບການປັບປຸງແກ້ໄຂຢູ່ສີ່ຂໍ້. ຂ້າພະເຈົ້າໃນນາມຕາງໜ້າໃຫ້ຄະນະພັກ, ຄະນະນຳຂອງທະນາຄານແຫ່ງ ສປປ ລາວ ກໍຮູ້ສຶກພາກພູມໃຈ ແລະ ກໍເປັນກຽດຢ່າງຍິ່ງທີ່ໄດ້ມານຳສະເໜີແກ່ບັນດາສະຫາຍ, ບັນດາທ່ານໄດ້ຮັບຊາບກ່ຽວກັບການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 4 ຂອງອົງຄະນະພັກທະນາຄານແຫ່ງ ສປປ ລາວ ຜ່ານມາ, ພ້ອມທັງໄດ້ຈະນຳສະເໜີກ່ຽວກັບທິດທາງແຜນການຄາດໝາຍສູ້ຊົນໃນຕໍ່ໜ້າທີ່ພວກເຮົາຈະໄດ້ນຳພາຈັດຕັ້ງປະຕິບັດ. ເພື່ອເປັນການຜັນຂະຫຍາຍ ແລະ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 9 ກໍຄືການຈັດຕັ້ງປະຕິບັດສອງວາລະແຫ່ງຊາດ, ການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດ ແລະ ການແກ້ໄຂບັນຫາຢາເສບຕິດ ຕິດພັນກັບການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຂອງອົງຄະນະພັກ ທຫລ ຄັ້ງທີ 4 ກໍຄືການຈັດຕັ້ງປະຕິບັດແຜນຍຸດທະສາດການພັດທະນາລະບົບສະຖາບັນການເງິນເງິນຕາ 5 ປີ 2021 ຫາ 2025 ຫັ້ນ, ເຊິ່ງພວກເຮົາໄດ້ຕີລາຄາວ່າຍ້ອນຄວາມເອົາໃຈໃສ່ຂອງບັນດາສະຫາຍໃນຄະນະບໍລິຫານງານພັກ ແລະ ຢ່າງມີຄວາມຮັບຜິດຊອບສູງ ແລະ ໃນການຈັດຕັ້ງປະຕິບັດໜ້າທີ່ທີ່ໄດ້ຮັບມອບໝາຍ. ເຖິງວ່າໃນໄລຍະດັ່ງກ່າວຫັ້ນ ພວກເຮົາຈະມີຄວາມຫຍຸ້ງຍາກຫຼາຍດ້ານ, ບໍ່ວ່າເສດຖະກິດຂອງໂລກ, ເສດຖະກິດຂອງພາກພື້ນ ກໍຄືຂອງ ສປປ ລາວ ເຮົາເອງ ມີຄວາມຫຍຸ້ງຍາກ, ການລະບາດພະຍາດໂຄວິດ-19 ໃນບັນຫາເສດຖະກິດຕ່າງໆທີ່ມີຄວາມຫຍຸ້ງຍາກຫັ້ນ ທັງຂອງໂລກ ແລະ ຂອງສາກົນຫັ້ນ ກະເຮັດໃຫ້ສະພາບເສດຖະກິດຂອງ ສປປ ລາວ ຂອງພວກເຮົານີ້ ກໍໄດ້ຮັບການກະທົບເຊັ່ນກັນ. ການກະທົບດັ່ງກ່າວນີ້ເນາະ ໄປຮຽກຮ້ອງໃຫ້ທາງຄະນະພັກຄະນະນຳຂອງພວກເຮົາໄດ້ສຸມຈິດສຸມໃຈໃນການຄົ້ນຄວ້າ, ໃນການຕັດສິນໃຈນຳພາຈັດຕັ້ງປະຕິບັດໜ້າທີ່ການເມືອງຂອງຕົນ ໂດຍພາຍໃຕ້ການຊີ້ນຳຂອງກົມການເມືອງສູນກາງພັກ, ຂອງລັດຖະບານ ແລະ ພາກສ່ວນກ່ຽວຂ້ອງໃນການປະກອບສ່ວນຢ່າງຕັ້ງໜ້າໃນການປະຕິບັດໜ້າທີ່ດັ່ງກ່າວຂອງພວກເຮົາ. ສຳລັບທິດທາງໃນ 5 ປີຕໍ່ໜ້ານີ້, ເຮົາກໍໄດ້ກຳນົດຢູ່ໃນຮ່າງມະຕິກອງປະຊຸມໃຫຍ່ຜູ້ແທນຄັ້ງທີ 5 ຂອງອົງຄະນະພັກທະນາຄານແຫ່ງ ສປປ ລາວ ໄປພ້ອມກັບການກຳນົດໃສ່ຮ່າງແຜນພັດທະນາເສດຖະກິດ 5 ປີ ຄັ້ງທີ 10 ເຊິ່ງຄະນະບໍລິຫານງານຊຸດໃໝ່ທີ່ໄດ້ຮັບການເລືອກຕັ້ງຫັ້ນ ຈະໄດ້ເອົາໃຈໃສ່ໃນການສືບຕໍ່ຈັດຕັ້ງປະຕິບັດ ແລະ ຜັນຂະຫຍາຍຕໍ່ທິດທາງດັ່ງກ່າວນັ້ນ, ເຊິ່ງຈະພ້ອມກັນຈັດຕັ້ງປະຕິບັດຕາມຄຳຂວັນຍົກສູງບົດບາດການນຳພາຂອງອົງຄະນະພັກທະນາຄານແຫ່ງ ສປປ ລາວ ໃຫ້ໜັກແໜ້ນ, ເຂັ້ມແຂງ, ຮັບປະກັນສະຖຽນລະພາບເງິນຕາໃຫ້ໝັ້ນທ່ຽງ, ພັດທະນາລະບົບສະຖາບັນການເງິນໃຫ້ເຂັ້ມແຂງໝັ້ນຄົງ, ຫັນການບໍລິການທາງດ້ານການເງິນເປັນທັນສະໄໝ ແລະ ທົ່ວເຖິງ. ນະໂອກາດນີ້, ຕາງໜ້າໃຫ້ຄະນະບໍລິຫານງານພັກທະນາຄານແຫ່ງ ສປປ ລາວ ອີກເທື່ອໜຶ່ງ, ຂ້າພະເຈົ້າສະແດງຄວາມຂອບໃຈ ແລະ ຮູ້ບຸນຄຸນເປັນຢ່າງສູງຕໍ່ການຊີ້ນຳ ແລະ ປະກອບສ່ວນຢ່າງຕັ້ງໜ້າ. ພ້ອມນີ້ກໍຮຽກຮ້ອງມາຍັງທຸກພາກສ່ວນສືບຕໍ່ໃຫ້ການສະໜັບສະໜູນ, ໃຫ້ການຮ່ວມມືແກ່ຄະນະບໍລິຫານງານພັກຊຸດໃໝ່ ເພື່ອນຳພາຈັດຕັ້ງປະຕິບັດບັນດາທິດທາງຄາດໝາຍສູ້ຊົນທີ່ໄດ້ກຳນົດໄວ້ ໃຫ້ມັນມີຜົນສຳເລັດໃນຕໍ່ໜ້າ. ຂໍຂອບໃຈ. ຕະຫຼອດໄລຍະ 5 ປີໃນການຮັກສາສະຖຽນລະພາບທາງດ້ານເງິນຕາແຫ່ງຊາດ ໃນການຈັດຕັ້ງປະຕິບັດກໍຄືການຄວບຄຸມປະລິມານເງິນ ແລະ ການຮັກສາສະຖຽນລະພາບຂອງຄ່າເງິນກີບ ເພື່ອປະກອບສ່ວນໃນການຫຼຸດຜ່ອນອັດຕາເງິນເຟີ້ຫັ້ນ. ເຊິ່ງວ່າອັນພົ້ນເດັ່ນກໍແມ່ນໄດ້ເພີ່ມອັດຕາດອກເບ້ຍພື້ນຖານເນາະ, ໄດ້ປັບເພີ່ມອັດຕາເງິນແຮຝາກບັງຄັບ ແລ້ວກໍໄດ້ລວມສູນເງິນຝາກຂອງກະຊວງການເງິນຢູ່ ທຫລ ຂອງພວກເຮົາ ແລະ ຂະຫຍາຍຂອບການກຳນົດອັດຕາແລກປ່ຽນອ້າງອີງໃຫ້ມີຄວາມຍືດຫຍຸ່ນຂຶ້ນ. ແລ້ວກໍໄດ້ສ້າງຕະຫຼາດແລກປ່ຽນເງິນຕາຕ່າງປະເທດລາວຈຳກັດ ເພື່ອຕີຖອຍປາກົດການການເຂົ້າເຖິງແຫຼ່ງເງິນຕາເນາະ ພາຍຫຼັງທີ່ມີການຍົກຮ້ານແລກປ່ຽນ ເຊິ່ງເຮັດໃຫ້ລະບົບທະນາຄານຂອງພວກເຮົາສາມາດເກັບຊື້ເງິນຕາຕ່າງປະເທດໄດ້ສຸດທິ ຈາກທີ່ເຄີຍຂາຍສຸດທິໃນໄລຍະຜ່ານມາ, ເຊິ່ງເປັນການສະສົມເນາະ ຄັງສຳຮອງເງິນຕາຕ່າງປະເທດຂອງພວກເຮົາໃຫ້ເພີ່ມຂຶ້ນເນາະ ຈາກລະດັບ 1 ຕື້ກວ່າໂຕນີ້ ມາຮອດປັດຈຸບັນນີ້ກໍຢູ່ໃນລະດັບ 2.6 ຕື້ໂດລາ. ເຊິ່ງການປະກອບສ່ວນຄືດັ່ງກ່າວຫັ້ນ ເຮັດໃຫ້ເງິນເຟີ້ຂອງພວກເຮົາຫຼຸດລົງຈາກທີ່ເພີ່ມຂຶ້ນສອງຕົວເລກໃນປີ 2022 2023 ຫັ້ນ ໄດ້ຫຼຸດລົງມາເຫຼືອໜຶ່ງຕົວເລກໃນປີ 2025 ເຊິ່ງຮອດກໍລະກົດນີ້ກໍຢູ່ໃນລະດັບ 5.3%. ພາຍຫຼັງກົມຄຸ້ມຄອງເງິນຕາຕ່າງປະເທດໄດ້ຮັບສ້າງຕັ້ງຂຶ້ນໃນເດືອນມິຖຸນາ 2023 ພວກເຮົາສາມາດຍາດໄດ້ຜົນງານຫຼາຍດ້ານ. ອັນທີໜຶ່ງ ພວກເຮົາໄດ້ສ້າງ ແລະ ປັບປຸງນິຕິກຳລຸ່ມກົດໝາຍຄຸ້ມຄອງເງິນຕາຕ່າງປະເທດຫຼາຍກວ່າ 33 ສະບັບ. ອັນທີສອງ ໄດ້ຄຸ້ມຄອງກະແສເງິນຈາກການສົ່ງອອກ, ການລົງທຶນຈາກຕ່າງປະເທດ. ອັນທີສາມ ໄດ້ມີການກວດກາທຸລະກຳເງິນຕາຕ່າງປະເທດ. ພ້ອມດຽວກັນນີ້ກໍໄດ້ມີການພັດທະນາເຄື່ອງມືຕິດຕາມກະແສເງິນຕາຕ່າງປະເທດ ໂດຍຫັນເປັນທັນສະໄໝ. ຈາກການຈັດຕັ້ງປະຕິບັດຄືດັ່ງກ່າວ ໄດ້ເຮັດໃຫ້ເງິນຕາຕ່າງປະເທດເຂົ້າສູ່ລະບົບທະນາຄານຫຼາຍຂຶ້ນ, ໂດຍໃນປີ 2022 ຢູ່ໃນລະດັບ 36% ມາເປັນ 71% ໃນປີ 2024. ສະເພາະເດືອນພຶດສະພາປີ 2025 ມີເຖິງ 75%. ນອກຈາກນີ້, ລະບົບທະນາຄານສາມາດຊື້ເງິນຕາຕ່າງປະເທດສຸດທິ 820 ລ້ານໂດລາທຽບເທົ່າ ຈາກທີ່ເຄີຍຂາຍເງິນຕາສຸດທິ 362 ລ້ານໂດລາທຽບເທົ່າ. ສິ່ງດັ່ງກ່າວໄດ້ຊ່ວຍສະໜັບສະໜູນເຮັດໃຫ້ຄັງສຳຮອງເງິນຕາຕ່າງປະເທດເພີ່ມຂຶ້ນ, ອັດຕາເງິນເຟີ້ຫຼຸດລົງ ແລະ ອັດຕາແລກປ່ຽນມີສະຖຽນລະພາບຫຼາຍຂຶ້ນ. ຕະຫຼອດໄລຍະ 5 ປີຜ່ານມາ, ໜ່ວຍພັກກົມກອງທະນາຄານທຸລະກິດສາມາດຍາດໄດ້ຜົນສຳເລັດຢ່າງຫຼວງຫຼາຍ, ເປັນຕົ້ນແມ່ນການສ້າງ ແລະ ປັບປຸງນິຕິກຳ, ເຊິ່ງເປັນກອບນິຕິກຳທີ່ສຳຄັນໃນການຄຸ້ມຄອງທະນາຄານທຸລະກິດໄດ້ຫຼາຍກວ່າ 30 ກວ່າສະບັບ. ໃນນັ້ນມີກົດໝາຍ ແລະ ບັນດາຂໍ້ຕົກລົງຕ່າງໆ. ເຄື່ອງມືເຫຼົ່ານີ້ຈະເປັນເຄື່ອງມືທີ່ສຳຄັນໃນການຄຸ້ມຄອງທະນາຄານທຸລະກິດໃຫ້ມີຄວາມໝັ້ນຄົງ ແລະ ຍືນຍົງ. ພ້ອມນີ້, ໜ່ວຍພັກກໍໄດ້ເອົາໃຈໃສ່ໃນການພັດທະນາລະບົບຂໍ້ມູນຂ່າວສານໃຫ້ມີຄວາມທັນສະໄໝ, ພັດທະນາລະບົບການເຕືອນໄພລ່ວງໜ້າ, ພັດທະນາລະບົບທົດສອບຄວາມເໜັງຕຶງຂອງທະນາຄານທຸລະກິດທາງດ້ານເຊັນເຊີ ແລະ ສະພາບຄ່ອງ. ໃນທົ່ວລະບົບທະນາຄານພວກເຮົາມີທັງໝົດຢູ່ 36 ແຫ່ງ, ໃນນີ້ມີທະນາຄານສະເພາະກິດສອງແຫ່ງ. ພວກເຮົາຍັງໄດ້ເຂົ້າຮ່ວມໃນຄະນະເຊື່ອມໂຍງຂອງອາຊຽນ ຫຼືວ່າ ອາປິບ ໄດ້ຊຸກຍູ້ ແລະ ຮັບຮອງວ່າແຜນການຈັດຕັ້ງປະຕິບັດຕາມຫຼັກການບາເຊວຂອງທະນາຄານທຸລະກິດທົ່ວລະບົບ. ໃນນີ້ເປັນສິ່ງສຳຄັນທີ່ສຸດ ແມ່ນພວກເຮົາເຊື່ອໝັ້ນວ່າການຈັດຕັ້ງປະຕິບັດດັ່ງກ່າວຈະປະກອບສ່ວນເຂົ້າໃນການສ້າງສະຖຽນລະພາບທາງດ້ານການເງິນຂອງເຮົາໃຫ້ມີຄວາມເຂັ້ມແຂງ ແລະ ໝັ້ນຍົງ ແລະ ສາມາດຄຸ້ມຄອງທະນາຄານທຸລະກິດໃຫ້ມີຄວາມເຕີບໃຫຍ່ເຂັ້ມແຂງໃນອະນາຄົດຕໍ່ໜ້າ. ພາບການຈັດຕັ້ງປະຕິບັດໃນໄລຍະ 5 ປີຜ່ານມາ, ສະຖາບັນການເງິນເມື່ອທຽບໃສ່ກັບປີ 2020 ແມ່ນເພີ່ມຂຶ້ນ 97 ແຫ່ງ, ເຊິ່ງມາຮອດປັດຈຸບັນມີ 284 ແຫ່ງ. ໄດ້ມີການປັບປຸງນິຕິກຳຈຳນວນ 30 ສະບັບ, ລວມມີດຳລັດ, ຂໍ້ຕົກລົງ, ແຈ້ງການ ແລະ ອື່ນໆ. ພວກເຮົາໄດ້ມີການປັບປຸງວຽກງານຖານຂໍ້ມູນຂ່າວສານ ເພື່ອເກັບກຳຂໍ້ມູນສະຖາບັນການເງິນທີ່ສາມາດເຊື່ອມໂຍງກັບບັນດາສາຂາພາກ ທີ່ມີຂໍ້ມູນທີ່ຊັດເຈນ, ວ່ອງໄວ, ຖືກຕ້ອງ. ສຳລັບວຽກງານຊຳລະເນາະ ກໍເປັນວຽກງານໜຶ່ງໃນສາມເສົາຄ້ຳທະນາຄານແຫ່ງ ສປປ ລາວ ເຊິ່ງໄດ້ມີການຄົ້ນຄວ້າສ້າງແຜນຍຸດທະສາດວຽກງານຊຳລະ 5 ປີ ຜ່ານການຈັດຕັ້ງປະຕິບັດສາມາດບັນລຸໄດ້ເກີນ 70% ແລະ ກໍໄດ້ມີການປັບປຸງກົດໝາຍລະບົບຊຳລະໃຫ້ມີຄວາມທັນສະໄໝສອດຄ່ອງຂຶ້ນຕື່ມ ແລະ ກໍໄດ້ມີການຄົ້ນຄວ້າອອກຜະລິດຕະພັນລະບົບຊຳລະ, ເຄື່ອງມືຊຳລະ ໂດຍສະເພາະໂມບາຍແບັງກິ້ງ, ອີມັນນີ ເພື່ອໃຫ້ສາມາດເຊື່ອມກັນໄດ້, ສາມາດຂະຫຍາຍໂຕໄດ້ຢູ່ສະເລ່ຍຢູ່ 40% ຕໍ່ປີ, ມີການເຊື່ອມລະບົບຊຳລະກັບລະບົບການເກັບລາຍຮັບຂອງກະຊວງການເງິນໃຫ້ມີທັນສະໄໝ ແລະ ລວມສູນ ແລະ ກະມີການສາມາດໃຊ້ ATM ຮ່ວມກັນໄດ້ທຸກທະນາຄານ, ໂມບາຍແບັງກິ້ງຂ້າມທະນາຄານກັນໄດ້ຢູ່ 16 ແຫ່ງ ແລະ ກະເປີດໂຕ QR ຂ້າມແດນກັບບັນດາປະເທດໃກ້ຄຽງສີ່ປະເທດ ແລະ ກະມີການທົດລອງການເກັບລາຍຮັບຜ່ານລະບົບທັນສະໄໝກັບ ສ ເກົາຫຼີ ຂອງແຮງງານລາວ ແລະ ກະເປີດໂຕແອັບພລິເຄຊັນສຳລັບນັກທ່ອງທ່ຽວທີ່ມາໃຊ້ໃນລາວ. ການພັດທະນາການບໍລິການດ້ານການເງິນ ແລະ ເຂົ້າເຖິງແຫຼ່ງທຶນ ໄດ້ຊຸກຍູ້ບັນດາທະນາຄານທຸລະກິດພັດທະນາດ້ານເຕັກໂນໂລຊີຂໍ້ມູນຂ່າວສານໄດ້ມາດຕະຖານໃກ້ຄຽງກັບສາກົນ. ການບໍລິການລະບົບທະນາຄານມີຄວາມສະດວກວ່ອງໄວ, ຖືກຕ້ອງ, ຊັດເຈນ. ລະບົບການຈັດເກັບຂໍ້ມູນ ແລະ ປ້ອງກັນຄວາມສ່ຽງຕ່າງໆ ຮັບປະກັນໃຫ້ມີຄວາມປອດໄພ, ພັດທະນາບັນດາຜະລິດຕະພັນໃໝ່ໆ, ໂດຍສະເພາະການຊຳລະສະສາງຜ່ານອີເລັກໂຕຣນິກທີ່ສ້າງຄວາມສະດວກສະບາຍຫຼາຍຂຶ້ນ ເຊັ່ນ ລະບົບໂອນເງິນລະຫວ່າງທະນາຄານ, ໂອນເງິນໄປຕ່າງປະເທດ, ລະບົບໂອນເງິນສຳລັບນັກທ່ອງທ່ຽວ, ການຊຳລະອາກອນ, ການຊື້ຂາຍປະກັນໄພ, ຊຳລະຄ່າໄຟຟ້າ, ນ້ຳປະປາ, ລະບົບແລກປ່ຽນເງິນຕາ ແລະ ອື່ນໆ, ສຸມໃສ່ລະດົມເງິນຝາກ ແລະ ປ່ອຍສິນເຊື່ອເພື່ອຊຸກຍູ້ການພັດທະນາເສດຖະກິດສັງຄົມຂອງຊາດ, ຂະຫຍາຍຕາໜ່າງການບໍລິການຂອງທະນາຄານ, ສະຖາບັນການເງິນທີ່ບໍ່ແມ່ນທະນາຄານ ເຊັ່ນ ເພີ່ມຈຳນວນສາຂາ, ໜ່ວຍບໍລິການ, ຕູ້ ATM ແລະ ຜະລິດຕະພັນທາງການເງິນຕ່າງໆ ເພື່ອໃຫ້ປະຊາຊົນເຂົ້າເຖິງການບໍລິການດ້ານການເງິນໃນລະບົບຫຼາຍຂຶ້ນ, ສະແດງອອກຈຳນວນບັນຊີເງິນຝາກ, ບັນຊີເງິນກູ້ມີຈຳນວນເພີ່ມຂຶ້ນ, ຊຶ່ງຮອດເດືອນເມສາປີ 2025 ນີ້ ຈຳນວນບັນຊີເງິນຝາກມີຈຳນວນຫຼາຍກວ່າ 6 ລ້ານບັນຊີ, ເຊິ່ງໃນນັ້ນຈຳນວນເງິນກູ້ມີ 1 ລ້ານ 7 ແສນກວ່າບັນຊີ, ສ້າງ, ປັບປຸງ ແລະ ເຜີຍແຜ່ນິຕິກຳກ່ຽວຂ້ອງຈຳນວນຫຼາຍສົມຄວນ ເພື່ອຄຸ້ມຄອງຜູ້ໃຫ້ບໍລິການດ້ານການເງິນ ແລະ ຫຼຸດຜ່ອນການບໍລິການການເງິນນອກລະບົບ. ຄຽງຄູ່ກັນນີ້ ກໍໄດ້ພັດທະນາຕະຫຼາດທຶນຂອງສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງຕໍ່ເນື່ອງ, ສ້າງເງື່ອນໄຂໃຫ້ວິສາຫະກິດສາມາດລະດົມທຶນຜ່ານຕະຫຼາດທຶນ, ຄົ້ນຄວ້າສ້າງກະດານຮອງ ເພື່ອຮອງຮັບຫົວໜ່ວຍທຸລະກິດຂະໜາດນ້ອຍ, ກາງ ແລະ ວິສາຫະກິດທີ່ກຳລັງປັບປຸງໂຄງສ້າງ, ລະດົມທຶນຜ່ານຕະຫຼາດທຶນ. ຮອດປັດຈຸບັນ ມີບໍລິສັດຈົດທະບຽນ 11 ແຫ່ງ ສາມາດລະດົມແຫຼ່ງທຶນໄລຍະຍາວ ໂດຍຜ່ານການອອກຈຳໜ່າຍຫຸ້ນ ແລະ ຫຸ້ນກູ້ຢູ່ຕ່າງປະເທດ ຈຳນວນຫຼາຍກວ່າ 19 ພັນຕື້ກີບ, ກວມເອົາ 12.7 ສ່ວນຮ້ອຍຂອງ GDP. ວຽກຮ່ວມມືສາກົນ ໄດ້ນຳພາຊີ້ນຳໃນວຽກງານຮ່ວມມືສາກົນຕາມແນວທາງນະໂຍບາຍຂອງພັກລັດທີ່ໄດ້ວາງອອກ, ໂດຍຫັນວຽກງານຮ່ວມມືສອງຝ່າຍ, ຫຼາຍຝ່າຍ ກໍຄືອົງການຈັດຕັ້ງສາກົນເຂົ້າສູ່ລວງກວ້າງ ແລະ ລວງເລິກເທື່ອລະກ້າວ. ພົ້ນເດັ່ນແມ່ນໄດ້ສຳເລັດການເປັນປະທານເຈົ້າພາບກອງປະຊຸມລັດຖະມົນຕີການເງິນ ແລະ ຜູ້ວ່າການທະນາຄານກາງອາຊຽນ ແລະ ກອງປະຊຸມປິ່ນອ້ອມອື່ນໆໃນປີ 2024 ທີ່ຜ່ານມາ, ເສີມຂະຫຍາຍການຮ່ວມມືກັບບັນດາປະເທດຄູ່ຮ່ວມມືສອງຝ່າຍ ໂດຍການເຊັນບົດບັນທຶກຄວາມເຂົ້າໃຈຮ່ວມກັນແປດສະບັບ, ປະຕິບັດພັນທະຂອງຕົນໃນນາມສະມາຊິກອົງການການເງິນສາກົນຢ່າງຕັ້ງໜ້າ, ຍາດແຍ່ງທຶນຮອນ ແລະ ເຕັກນິກວິຊາການຈາກສາກົນ ກໍຄືຊ່ຽວຊານຈາກ ສສ ຫວຽດນາມ ແລະ ສປ ຈີນ ໃນວຽກງານຮັກສາສະຖຽນລະພາບເງິນຕາແຫ່ງຊາດ ເພື່ອແກ້ໄຂບັນຫາເສດຖະກິດການເງິນ. ວຽກງານຕ້ານການຟອກເງິນ ແລະ ສະໜອງທຶນໃຫ້ແກ່ການກໍ່ການຮ້າຍ ໄດ້ເຮັດວຽກຮ່ວມກັບຫຼາຍກວ່າ 13 ກະຊວງ ເພື່ອຈັດຕັ້ງປະຕິບັດແຜນດຳເນີນງານແຫ່ງຊາດ ໃນການແກ້ໄຂຂໍ້ຄົງຄ້າງຕາມທີ່ລະບຸໄວ້ໃນບົດລາຍງານປະເມີນຮອບດ້ານຄັ້ງທີ 2 ກ່ຽວກັບວຽກງານຕ້ານການຟອກເງິນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ສຳເລັດຕາມແຜນການ. ຈັດຕັ້ງປະຕິບັດວຽກງານຕ່າງໆຕາມແຜນຍຸດທະສາດການຕ້ານການຟອກເງິນ ແລະ ສະໜອງເງິນທຶນໃຫ້ແກ່ການກໍ່ການຮ້າຍຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໄລຍະ 10 ປີ ແລະ ວິໄສທັດຮອດປີ 2035 ເພື່ອສູ້ຊົນບໍ່ໃຫ້ສາທາລະນະລັດປະຊາທິປະໄຕປະຊາຊົນລາວຕົກຢູ່ໃນບັນຊີສີເທົາ ໃນການປະເມີນຜົນຮອບດ້ານຂອງອົງການຕ້ານການຟອກເງິນສາກົນ. ສັງລວມແລ້ວ, ການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ສູນກາງພັກຄັ້ງທີ 11 ກໍຄືມະຕິກອງປະຊຸມໃຫຍ່ຄັ້ງທີ 4 ຂອງອົງຄະນະພັກທະນາຄານແຫ່ງ ສປປ ລາວ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9, ວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດເງິນຕາ, ມະຕິຂອງກົມການເມືອງສູນກາງພັກກ່ຽວກັບການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ ສະບັບເລກທີ 04/ກມສພ ເຖິງວ່າໄດ້ປະເຊີນກັບສິ່ງທ້າທາຍຢ່າງໜັກໜ່ວງ, ແຕ່ກໍມີຫຼາຍດ້ານໄດ້ຮັບການຈັດຕັ້ງປະຕິບັດຢ່າງຕັ້ງໜ້າ ແລະ ມີຜົນສຳເລັດ, ເຊິ່ງສະແດງອອກຄືດັ່ງນີ້. ສະພາບແນວຄິດຂອງດັນແຖວສະມາຊິກພັກ, ພະນັກງານ ໂດຍລວມຍັງສືບຕໍ່ມີຄວາມໜັກແໜ້ນ, ອຸ່ນອຽງ, ທຸ່ນທ່ຽງ ແລະ ເຊື່ອໝັ້ນຕໍ່ການນຳພາຂອງພັກ ແລະ ການຈັດຕັ້ງທຸກຂັ້ນ ເປັນເຈົ້າການຜັນຂະຫຍາຍ ແລະ ຈັດຕັ້ງປະຕິບັດແນວທາງນະໂຍບາຍ, ນິຕິກຳຂອງຂັ້ນເທິງໄດ້ວາງອອກໃນແຕ່ລະໄລຍະ. ການປັບປຸງກໍ່ສ້າງພັກໄດ້ຮັບການປັບປຸງໃຫ້ສອດຄ່ອງກັບກົດລະບຽບພັກ ແລະ ການປັບປຸງເບື້ອງລັດໃນແຕ່ລະໄລຍະ. ໂຄງປະກອບບຸກຄະລາກອນໃນແຕ່ລະຕຳແໜ່ງງານ ໂດຍລວມໄດ້ຮັບການປັບປຸງຢ່າງຄົບຖ້ວນ, ໄປຄຽງຄູ່ກັບການພັດທະນາຊັບພະຍາກອນມະນຸດໃນຂົງເຂດທະນາຄານ, ການເງິນ, ການບັນຊີ ແລະ ການເງິນຈຸລະພາກ, ຍົກລະດັບໃນດ້ານຕ່າງໆຢ່າງເປັນລະບົບຕໍ່ເນື່ອງ, ກົງຈັກການຈັດຕັ້ງແຕ່ລະຂັ້ນ ແລະ ນິຕິກຳຕ່າງໆ ໄດ້ຮັບການປັບປຸງໃຫ້ສອດຄ່ອງກັບສະພາບການໃນແຕ່ລະໄລຍະ ເພື່ອໃຫ້ສາມາດເຄື່ອນໄຫວມີປະສິດທິຜົນກວ່າເກົ່າ. ວຽກງານກວດກາ, ຕ້ານ ແລະ ສະກັດກັ້ນການສໍ້ລາດບັງຫຼວງ ໄດ້ຮັບການປັບປຸງດີຂຶ້ນ. ສຳລັບວຽກງານວິຊາສະເພາະ, ເຖິງວ່າບາງຄາດໝາຍບໍ່ບັນລຸຕາມແຜນການ, ເນື່ອງຈາກທະນາຄານແຫ່ງ ສປປ ລາວ ເລັງໃສ່ແກ້ໄຂບັນຫາມະຫາພາກເງິນຕາເປັນຕົ້ນຕໍ, ແຕ່ພື້ນຖານສາມາດປະຄັບປະຄອງສະຖຽນລະພາບທາງດ້ານການເງິນເງິນຕາ ບໍ່ໃຫ້ເຂົ້າສູ່ພາວະວິກິດໜັກໜ່ວງ. ເຄື່ອງມືນະໂຍບາຍເງິນຕາໄດ້ຮັບການບູລະນະ ຜ່ານການນຳພາ ແລະ ຊີ້ນຳ ເຫັນວ່າສະຖຽນລະພາບເງິນຕາ ແລະ ສະຖຽນລະພາບທາງດ້ານການເງິນໂດຍລວມແມ່ນມີທ່າອ່ຽງດີຂຶ້ນ. ອັດຕາເງິນເຟີ້ໄດ້ຫຼຸດລົງສະເລ່ຍຈາກລະດັບສອງຕົວເລກສູງສຸດ 31.23% ໃນປີ 2023 ມາເປັນສະເລ່ຍ 8.80% ໃນ 9 ເດືອນຕົ້ນປີ 2025. ສຳລັບເດືອນກັນຍາປີ 2025 ນີ້ ຢູ່ໃນລະດັບ 4.5%. ຄ່າເງິນກີບມີສະຖຽນລະພາບຂຶ້ນ ຈາກອ່ອນຄ່າສູງທີ່ສຸດໃນລະດັບ 31.98% ໃນປີ 2022 ແລະ ໄດ້ອ່ອນຄ່າຫຼຸດລົງມາເປັນ 0.06% ສະເລ່ຍ 9 ເດືອນປີ 2025 ທຽບກັບໂດລາ. ສ່ວນຕ່າງອັດຕາແລກປ່ຽນລະຫວ່າງທະນາຄານ ແລະ ຕະຫຼາດນອກລະບົບແມ່ນຄ່ອຍໆຮັດແຄບເຂົ້າກັນ, ໂດຍສະເພາະເງິນກີບທຽບໂດລາຈາກ 11.71% ໃນປີ 2021 ມາເປັນ 0.57% ສະເລ່ຍ 9 ເດືອນຕົ້ນປີ 2025. ປະລິມານເງິນ M2 ຮອດເດືອນກັນຍາປີ 2025 ນີ້ ຂະຫຍາຍຕົວຢູ່ໃນລະດັບ 16.75%, ອັດຕາສ່ວນເງິນຝາກເພີ່ມຂຶ້ນ 27.36% ຕໍ່ປີ, ກວມເອົາ 96.57% ຂອງ GDP. ອັດຕາສ່ວນສິນເຊື່ອຂອງຂະແໜງການທະນາຄານເພີ່ມຂຶ້ນ 23.51% ຕໍ່ປີ, ກວມເອົາ 60.38% ຂອງ GDP. ສ່ວນອັດຕາສ່ວນໜີ້ເສຍ ຫຼື NPL ກວມເອົາ 1.36% ຂອງສິນເຊື່ອທັງໝົດ. ຄັງສຳຮອງເງິນຕາຕ່າງປະເທດສາມາດກຸ້ມການນຳເຂົ້າໄດ້ຫຼາຍກວ່າ 5 ເດືອນ ສຳລັບເດືອນກັນຍາປີ 2025 ນີ້. ດ້ວຍການນຳພາທີ່ເຂັ້ມແຂງ ແລະ ເດັດຂາດກ້າຫານ, ຈຶ່ງເຮັດໃຫ້ພວກເຮົາສາມາດເດັດດ່ຽວພັນຜ່າສິ່ງທ້າທາຍທັງພາຍໃນ ແລະ ຕ່າງປະເທດ, ພ້ອມທັງປະກອບສ່ວນເຂົ້າໃນສອງໜ້າທີ່ຍຸດທະສາດ, ກໍຄືວຽກງານສ້າງສາ ແລະ ພັດທະນາປະເທດຊາດຢ່າງເຕັມທີ່, ພ້ອມທັງສືບຕໍ່ຮັກສາສະຖຽນລະພາບທາງດ້ານການເງິນ, ເງິນຕາຢ່າງຍືນຍົງ, ເພື່ອເຮັດໃຫ້ສາທາລະນະລັດປະຊາທິປະໄຕປະຊາຊົນລາວກ້າວເຂົ້າສູ່ລະບອບສັງຄົມນິຍົມຢ່າງແທ້ຈິງ.